ທຸກຄົນລົງມາພີ້ໃຫ້ຄັກ ເບິ່ງດູນີ້. ເຮັດໃດນີ້ ບໍ່ຈັກກາງຈ້ອງ ບໍ່ຈັກຊິຕຶກປານີ້. ບໍ່ຕ້ອງຢ້ານຝົນນະ. ວ່າໄດ້ຫຼາຍອີ່ຫຼີເນາະນີ້. ໂອ້ ຈົນແກ່ຂຶ້ນພຸ້ນ ແຕ່ເຊົ້າບໍ່ນີ້ຫາ. ໂອ້ ໄດ້ຫຼາຍອີ່ຫຼີທຸກຄົນ ແກ່ຂຶ້ນຕາມນ້ຳເລີຍ. ມີແຕ່ນ້ຳ ອັນນີ້ກໍເປັນທາງຂະໜູນພີ່ນ້ອງ. ຄືວ່ານ້ຳຫ້ວຍກະແຊກໍຫຼາຍ ເຂົາວ່າແຕກພັງ ຫຼາຍ ຕອນນີ້ກໍຍັງມາ. ສະແດງວ່າ ມັນໄດ້ກໍມັນໄກ ມັນລຳບາກນະ ມັນບໍ່ວົກດອກ. ຕຶກ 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 ມັນຢູ່ໃກ້ນີ້ໄຄຢູ່ດອກ. ກາບສະບາຍດີເດີ ພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ ທີ່ເຂົ້າມາເບິ່ງມາຊົມ ບໍ່ວ່າທາງຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດ ອິມຊີທຸກຄົນ. ມື້ນີ້ກໍມາພົບກັບບ່າວຄຳພົງບ້ານນາຄືເກົ່າຄືເດີມພີ່ນ້ອງ. ມາເບິ່ງຖະໜົນຫົນທາງພີ່ນ້ອງເອີຍ ນ້ຳຖ້ວມ ການສັນຈອນລົດລາງພາຫະນະ ທາງໄປມາກະຍາກພີ່ນ້ອງເອີຍ. ຝົນຕົກເອົາແທ້ເອົາວ່າຊ່ວງນີ້ ຄືນນີ້ກະເບິດຄືນພີ່ນ້ອງ. ໄປທາງກາງໂລດ ໄປທາງກາງໂລດ. ນີ້ ນີ້ ທຸກຄົນມາເບິ່ງນ້ຳ ມື້ນີ້ກໍຍັງບໍ່ໄດ້ບົກຢູ່ນີ້ ນ້ຳມື້ນີ້. ແຕ່ວ່າການສັນຈອນພີ່ນ້ອງ ທາງເມືອບ້ານ ໂອ້ຍ ໄປກໍລຳບາກ. ທຸກຄົນມາເບິ່ງມື້ນີ້ຮະ ເບິ່ງດູທຸກຄົນ ຍັງຖ້ວມທາງຢູ່ມື້ນີ້ ວ່າຊິບົກ ມື້ນີ້ກໍຍັງບໍ່ບົກຢູ່. ຍັງ ຍັງ ໄປລອງເບິ່ງເດີ ໄປລອງເບິ່ງດູຈານ. ເບິ່ງດູລົດນີ້ ໂອ້ ກະຮຽກວ່າຊິໄປເລີຍ ໂທ້ ຖືວ່າລົດນີ້ຂອງແທ້ຂະໜາດແລ້ວນີ້. ບ່ອນລ້າງລົດ ລ້າງໆກໍສະບາຍນີ້ ຈານເພິ່ນມາລ້າງລົດໄດ້ນີ້ ກະຮຽກວ່າຊິໄປເລີຍ. ໄດ້ຢ່າງພີ່ນ້ອງ ພຽງຂາພຸ້ນ. ປ້າ ແຕ່ວານນີ້ຍັງຕື້ນແດ່ໜ້ອຍໜຶ່ງ. ເບິ່ງ ໂອ້ ນ້ຳຖ້ວມທາງກໍໄປລຳບາກແດ່ຈັກໜ່ອຍພີ່ນ້ອງ. ບໍ່ຈັກລົດຈັກ ບໍ່ຈັກລົດໄຖ ຊ່ຳນີ້ກໍຍັງບືນໄປ ບາງຄັນກໍຕາຍພີ່ນ້ອງ. ໂທ້ ປ້າ ໂຕແຮງພີ່ນ້ອງ ຊິໄປໄດ້ຢູ່ບໍ່? ຄືວ່າເລິກແທ້ພີ່ນ້ອງ. ໂອ້ ຊິລ້າງຄັກລະເດີຈານ. ບໍ່ແມ່ນ ມັນຊິຕິດອີກຈັກໜ່ອຍ ມັນຊິລ້າງບໍ່ອອກຫັ້ນ. ປ້າ ໂຕ ມາເບິ່ງດູທຸກຄົນ ຄວາມເລິກພຸ້ນ ລົດໄຖນີ້ເກືອບຊິບໍ່ວິດພຸ້ນ ພິລຶກພິລ້ຳ. ທາງຂ້າມເມືອບ້ານໂພນມ່ວງນ້ອຍ. ໂອ້ ແມ່ນ ໂອ້ ລົດຈັກນີ້ໄປບໍ່ໄດ້ເດ້ມື້ນີ້ເນາະ ລົດຈັກນີ້ເນາະ. ວານນີ້ຍັງໄປໄດ້ຢູ່ ວານນີ້ຫາ ແຕ່ວ່າມື້ນີ້ມັນເລິກອີ່ຫຼີກໍມັນ ໄຄແຕ່ມັນບໍ່ຕົກມື້ນີ້ ຄັນມັນໄປຕົກກໍແຮງກວ່າເກົ່າອີກ. ເບິ່ງດູທຸກຄົນພຸ້ນ ແນວໃດກໍຕ້ອງລຸຍພີ່ນ້ອງ ເຮັດແນວໃດເພື່ອຊິກັບບ້ານໄດ້. ບ້ານ ເບິ່ງ ຊິຊຸມໃຫ້ພີ່ນ້ອງເຮົາເບິ່ງກ່ອນ. ປ້າ ໂຕ ທຸກຄົນ ເລິກເອົາແທ້ເອົາວ່າ ໜ້າຈະໄປລອດຢູ່ບໍ່? ລົດບໍ່ດີກໍຊິຕາຍກາງນ້ຳພີ່ນ້ອງ. ຖືວ່າໄກເຕີບເດ້ພີ່ນ້ອງ ໜ້າຈະເຂົ້າປະມານໝ່ອງກິໂລພຸ້ນແຫຼະທຸກຄົນ. ໂອ້ຍ ພິລຶກພິລ້ຳທຸກຄົນ ເປັນທາງຂະໜູນພີ່ນ້ອງ ນ້ຳຖ້ວມເບິດເລີຍ. ຖ້າມັນຖ້ວມໜັກໆກໍຈະແມ່ນເຮືອພີ່ນ້ອງ ໄປລົດໄປບໍ່ໄດ້. ເບິ່ງດູພຸ້ນ ມີແຕ່ນ້ຳພັດໃສ່ພານ ແຕກຈາກໆຢູ່ພີ່ນ້ອງ ຄັນແມ່ນບໍ່ໃຈກໍບໍ່ໄດ້. ຖືວ່າຮອດຂົວ ໄປຮອດຂົວກໍມີທາງນັ້ນພີ່ນ້ອງ ພຸ້ນ ບ່ອນກົກໄມ້ ບ່ອນພຸ້ນ ທາງໜ້າພຸ້ນພີ່ນ້ອງ. ໜ້າຈະເປັນໂນນ ແຕ່ວ່າໄກເຕີບ ໜ້າຈະປະມານກິໂລພຸ້ນແຫຼະທຸກຄົນ. ມີແຕ່ນ້ຳໝົດ ທາງພຸ້ນກໍ ປາກະບອກ. ໂອ້ຍ ເປັນຕາມ່ວນເນາະ ຕຶກນ້ຳຕື້ນນີ້ມັນກໍທັນແລ້ວແບບນີ້. ນ້ຳຕື້ນ ເພາະວ່າ ປານ້ອຍກໍໄຂ່ເນາະ. ປາເກັດແລ່ນີ້ມັນໄຂ່. ໂອ້ນ ປາເກັ່ງກໍໄດ້ເນາະ. ໂອ້ ໂຕ ໄປທຸກຄົນ ໄປເບິ່ງກັນຕໍ່ ມາເບິ່ງດູ. ປາ ເປັນຕາມ່ວນເລີຍທຸກຄົນ. ໂອ້ໂທ້ ຊິໄປຮອດຂົວພຸ້ນແຫຼະ. ໂອ້ ຄັກໆໆ ພີ່ນ້ອງ ຊິພາພີ່ນ້ອງຊຸມໄປເບິ່ງທາງພູ້ ພີ່ນ້ອງ. ໄປ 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 ໄປ. ທຸກຄົນ ລົງມາພີ້ໃຫ້ຄັກ ເບິ່ງດູດິ. ເຮັດໃດນີ້ ບໍ່ຈັກກາງຈ້ອງ ບໍ່ຈັກຊິຕຶກປານີ້. ບໍ່ຕ້ອງຢ້ານຝົນນະ ວ່າໄດ້ຫຼາຍອີ່ຫຼີເນາະນີ້. ໂອ້ ຈົນແກ່ຂຶ້ນພຸ້ນ ແຕ່ເຊົ້າບໍ່ນີ້ຫາ. ໂອ້ ໄດ້ຫຼາຍອີ່ຫຼີທຸກຄົນ ແກ່ຂຶ້ນຕາມນ້ຳເລີຍ ມີແຕ່ນ້ຳ. ອັນນີ້ກໍເປັນທາງຖະໜົນພີ່ນ້ອງ. ຄືວ່ານ້ຳຫ້ວຍກະແຊກໍຫຼາຍ ເຂົາວ່າແຕກພັງ ຫຼາຍ ຕອນນີ້ກໍຍັງມາ. ສະແດງວ່າ ມັນໄດ້ກໍມັນໄກ ມັນລຳບາກນະ ມັນບໍ່ວົກດອກ. ຕຶກ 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 ມັນຢູ່ໃກ້ນີ້ໄຄຢູ່ດອກ ອັນໄກແລ້ວມັນໄປຍາກ. ໄປເບິ່ງທາງຂົວພຸ້ນພີ່ນ້ອງ. ປາໂຕ ບັນຍາກາດຄັກໆ ພີ່ນ້ອງ ເບິ່ງດູພຸ້ນ. ໂອ້ ສຸດໆເລີຍ ຄັກຫຼາຍ ຄັກຫຼາຍທຸກຄົນ. ທຳມະຊາດບ້ານໄຮ່ບ້ານນາເຮົາ ບໍ່ມີຫຍັງຊິປຽບປານພີ່ນ້ອງເອີຍ. ໂອ້ຍ ຄວາມສຸກຂອງຊາວໄຮ່ຊາວນາ. ຄັກໆໆໆ ຫາລຽບ. ພີ່ນ້ອງມາເບິ່ງເບິ່ງ ຄັກໆໆໆ ຈະເປັນແບບຂົວພີ່ນ້ອງ ຂົວແບບຂົວມີທໍ່ ເພິ່ນໃສ່ທໍ່ລະບາຍພື້ນ ນ້ຳກໍຈະໄປທາງລຸ່ມທາງເທິງ ກໍແບບລົດແລ່ນໄປໄດ້ ຄົນກໍຕຶກສະດຸ້ງພີ່ນ້ອງເອີຍ. ນີ້ບັນຍາກາດ ໂອ້ຍ ຄັກໆ ພີ່ນ້ອງ ໂອ້ ສຸດຍອດເລີຍທຸກຄົນ. ຈະເປັນຫ້ວຍສຸຍພີ່ນ້ອງ ຫ້ວຍສຸຍ ແຕ່ວ່ານ້ຳຫ້ວຍກະແຊະກໍຊິມາທັບໃສ່ຫ້ວຍສຸຍພີ່ນ້ອງ ໄຫຼມາໃສ່ຫ້ວຍສຸຍຄືກັນ. ລຽນໃສ່ຫຼາຍຢູ່ ຄັກສຸດໆເລີຍທຸກຄົນ. ໂອ້ຍ ບໍ່ໄດ້ຫຼາຍເນາະ ຂຶ້ນບາດຖ້ວຍ ບາດຖ້ວຍເບິ່ງແມ້ ຄືຊິຄັກ. ໂອ້ ຫຼັງເພນບໍ່ນີ້ຫາ ຫຼືມາແຕ່ເຊົ້າພຸ້ນນີ້ຫາ. ໂອ້ ເປັນຕາມ່ວນ ວ່າຊິບໍ່ຢາກຂັດເຂົ້າເລີຍນີ້ເນາະ. ຄືນນີ້ຍັງຊອດແຈ້ງຢູ່ເດີແມ່ນບໍ່? ພຸ້ນ ປາໂຕ ສາມໂຕ ສີ່ໂຕພຸ້ນ. ພຸ້ນ ຖືກປາໃຫຍ່ໂຕນະ. ຄັກໆໆ. ໝົດມື້ເລີຍມື້ນີ້ເນາະ ເອົາປານີ້. ໂອ້ ພຸ້ນ ເຕັ້ນແລ້ວ ເຕັ້ນແລ້ວ ເຕັ້ນອອກແລ້ວ ພຸ້ນ ພຸ້ນ ປ້າ ຫັ້ນ ບາດສອງ ບາດສາມ ບາດສີ່ ມັນກໍມ່ວນແລ້ວແບບນີ້. ໂອ້ ຫ້ວຍກະແຊກໍຂຶ້ນບໍ່? ເອີ ໄປຫຳ ໄປ ໄປ ໂອ້ຍ ໄວ ຈະໄດ້ນ້ຳເອົາໄປນະ ຫັ້ນໃດ. ເອີ ຣີບໃຫ້ເພິ່ນຈັບແຂນໂລດຫາ ມີແຕ່ນ້ຳຫາ. ໄປແລ້ວມັນບໍ່ແຫ້ງທາງລຸ່ມນະ ເຮົາປົງລົງແລ້ວມັນຢູ່ໄຄແນ່ວ່າຊິ ເອີ ປາຫຼາຍປີນີ້ຫາ. ພຸ້ນ ພຸ້ນ ເອີ ອອກແລ້ວ ສະດຸ້ງຂາດບໍ່? ເອີ ໂອ້ຍ ມັນບໍ່ຄັກແລ້ວ ຄັນສະດຸ້ງຂາດວ່າຊີ້ແລ້ວ ຕຶກແລ້ວອອກແລ້ວມັນຫຼຸບແລ້ວ ໄດ້ ເສຍແຮງລະລະ ເສຍແຮງລະລະ. ຂ້ອຍຈົນໄປຊື້ໃໝ່ແລ້ວກີ້ນີ້. ໂອ້ ເສຍແຮງລະ ເຈົ້າເຫັນປາແລ້ວພັດບໍ່ໄດ້ຫັ້ນເດ. ໂອ້ຍ ບາດສາມ ບາດສີ່ ເຮີ ເຮຍເບິດລະ. ພຸ້ນ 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 ເອີ ໄດ້ແບບນີ້ແຕ່ເຊົ້າເນາະ. ໂອ້ ໂອ້ ພຸ້ນ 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 ເຫັນແລ້ວບໍ່ທຸກຄົນ? ໂອ້ ພຸ້ນ ບາດຫ້າ ບາດຫົກ ບາດຫ້າ ບາດຫົກ ພີ່ນ້ອງເອີຍ. ໂອ້ ຄັກ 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 ບັນຍາກາດບ້ານໄຮ່ບ້ານນາເຮົາ. ຝົນກໍຕົກແທ້ຕົກວ່າມື້ນີ້ໝົດມື້. ໂອ້ຍ ຄັນເອົາອີກມື້ແລງເບິດຄືນນີ້ ຈັກຊິຊ່ຳໃດເນາະ ຈັກວ່າຊິຖ້ວມເບິດແຖວນີ້ຫາ. ນັ້ນແຫຼະຍັງວ່າ ພຸ້ນ ອໍ ໂອ້ ໄດ້ແຕ່ທາງນີ້ເນາະ ຂຶ້ນທາງນີ້. ໂອ້ ວັດສີມັນກໍຊອດແຈ້ງແລ້ວແບບນີ້ຫາ. ຄັກອີ່ຫຼີທຸກຄົນ. ເບິ່ງປາ ຕຶກສະດຸ້ງ. ໂອ້ ອັນນີ້ກໍຈະເປັນທາງເມືອ ກໍນ້ຳຖ້ວມໄປທົ່ວເບິດແລ້ວທຸກຄົນ. ມາເບິ່ງຢູ່ຂາວກະຈະນ້ຳ ມີແຕ່ນ້ຳ ລົດຈັກນີ້ ຜູ້ໄປໄດ້ກໍໄປທຸກຄົນ ບືນໄປນີ້ແຫຼະ ເພາະວ່າທາງເມືອເດ້ ກໍປະມານພຽງກາຍຫົວເຂົ່າໜ້ອຍໜຶ່ງ ພຽງຂາພຸ້ນແຫຼະ. ໂອ້ໂຫ ແຕ່ຍັງບໍ່ຕາຍບາງຄັນກໍດີລົດ. ໂອ້ຍ ພີ່ນ້ອງເອີຍ ຈັກຊິເຮັດແນວໃດ ແບບນີ້ແຫຼະ. ລົດໄຖພີ່ນ້ອງ ທາງເມືອພີ່ນ້ອງ ທາງໄປທາງມາ. ໂອ້ ໄດ້ລຸຍເຕັມທີ່ເລີຍ. ປາໂທ້ ເປັນຕາຢ້ານພີ່ນ້ອງເອີຍ. ກັບບ້ານພີ່ນ້ອງ. ຊິເລາະຂຶ້ນແລ້ວບັດນີ້ ບ່າວຄຳພົງກໍດີພີ່ນ້ອງ ຫຼັງຈາກລົງໄປ ແບບບັນຍາກາດສົດໆເລີຍທຸກຄົນ. ນ້ຳແຮງພີ່ນ້ອງ ໄປບໍ່ລະວັງກໍລົ້ມພີ່ນ້ອງເອີຍ ເພາະວ່ານ້ຳພັດມັນແຮງຫຼາຍ ນ້ຳກໍດີ. ຖືວ່າຄລິບມາຮອດນີ້ກໍຊິໄດ້ຈົບສ່ຳນີ້ກ່ອນທຸກຄົນ ກໍຂໍກາບຄຳວ່າສະບາຍດີ.